ສະມາຊິກສະພາແຫ່ງຊາດໄດ້ສະເໜີລັດຖະບານເລັ່ງດ່ວນແຜນການກໍ່ສ້າງ ແລະ ປັບປຸງເສັ້ນທາງທົ່ວປະເທດ, ສືບຕໍ່ແກ້ໄຂບັນຫາທີ່ເຄັ່ງຮ້ອນດ້ານເສດຖະກິດສັງຄົມ ດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 11 ພະຈິກນີ້ ພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ສຸມໃສ່ປະກອບຄຳຄິດເຫັນໃສ່ກັບບົດລາຍງານຂອງລັດຖະບານໃນຫຼາຍບັນຫາທີ່ສຳຄັນ, ໂດຍລວມແລ້ວກໍໄດ້ເຫັນດີເປັນເອກະພາບຕໍ່ກັບທິດທາງແຜນການ ແລະ ສະແດງຄວາມຊົມເຊີຍຕໍ່ກັບຜົນງານທີ່ລັດຖະບານຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງສະເໜີໃຫ້ລັດຖະບານສຸມໃສ່ແກ້ໄຂບາງບັນຫາສຳຄັນ, ໂດຍສະເພາະກໍແມ່ນສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ປາກົດການຫຍໍ້ທໍ້ໃນສັງຄົມ, ຄວາມຍຸຕິທຳໃນສັງຄົມ, ຊີວິດການເປັນຢູ່ຂອງປະຊາຊົນ ແລະ ອື່ນໆ. ທ່ານ ບຸນລ້ວນ ຊົມສີຫາປັນຍາ ສະມາຊິກສະພາແຫ່ງຊາດ ເຂດ 7 ແຂວງໄຊຍະບູລີ ໄດ້ສະເໜີໃຫ້ລັດຖະບານເບິ່ງຄືນໃນການກຳນົດການພັດທະນາທີ່ມີຜົນກະທົບຕໍ່ຊັບພະຍາກອນທຳມະຊາດ, ສ້າງຄວາມບໍ່ພໍໃຈຕໍ່ກັບການດຳລົງຊີວິດຂອງປະຊາຊົນ ທີ່ກໍ່ໃຫ້ເກີດມີປາກົດການຫຍໍ້ທໍ້ຕ່າງໆ, ເບິ່ງຄືນການກຳນົດແຜນການໃຫ້ຈະແຈ້ງ, ເໝາະສົມຕາມທິດທາງສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ບັນຫາສຳຄັນເລັ່ງດ່ວນແມ່ນສະເໜີໃຫ້ພັດທະນາພື້ນຖານໂຄງລ່າງ, ການກໍ່ສ້າງ ແລະ ປັບປຸງເສັ້ນທາງ, ຟື້ນຟູພື້ນທີ່ທຳການຜະລິດທີ່ຖືກທຳລາຍຈາກໄພທຳມະຊາດ, ແກ້ໄຂການຜະລິດກະສິກຳທີ່ເປັນໄພທຳມະຊາດ ແລະ ອື່ນ ໆ. ໃນສະພາບປັດຈຸບັນ ແລະ ອີກ 5 ປີ, ບໍ່ວ່າປັດຈຸບັນດອກ, ໃຫ້ແກ້ໄຂ ເລັ່ງແກ້ໄຂເສັ້ນທາງຄົມມະນາຄົມ ໃຫ້ເຊື່ອມຈອດເຊື່ອມໂຍງໄດ້ ເກືອບວ່າປົກກະຕິຫັ້ນແຫຼະໄປ ໃນເສັ້ນທາງຫຼວງແຫ່ງຊາດທັງໝົດ. ໃຜກະຈົ່ມເລື່ອງທາງນີ້ເນາະ ບັນຫາເນາະ. ອັນນີ້ຕ້ອງຮີບຮ້ອນ ບວກກັບການຟື້ນຟູຄືນພື້ນທີ່ການຜະລິດທີ່ຖືກຜົນກະທົບຈາກໄພພິບັດທຳມະຊາດໃນມໍ່ໆຫວ່າງມານີ້ເນາະ ແລະ ຮີບຮ້ອນແກ້ໄຂການລົງທຶນທີ່ເປັນການທຳລາຍທຳມະຊາດ, ປ່າໄມ້, ທີ່ດິນນີ້ໃຫ້ໄດ້ໂດຍພື້ນຖານໃນປີ 2026 ໄດ້ບໍ່ເນາະ ແລະ ຫຼີກລ່ຽງການຊົມໃຊ້ຊັບພະຍາກອນທຳມະຊາດແບບຟຸມເຟືອຍເນາະ, ຫຼີກລ່ຽງການສະໜັບສະໜູນການຜະລິດກະສິກຳທີ່ເປັນການທຳລາຍທຳມະຊາດ. ເຊັ່ນ ຢູ່ໃນນີ້ກໍໄດ້ລະບຸໄວ້ວ່າ ຜະລິດສາລີມັນຕົ້ນ ແຂວງໄຊຍະບູລີກໍຜະລິດຢູ່ຫັ້ນ. ເຮົາວ່າແຂວງໄຊຍະບູລີນີ້ເຂົາບໍ່ປູກແລ້ວ ສາລີ ດິນມັນເສື່ອມໂຊມແລ້ວ ຖືກໄຖເບິດແລ້ວ. ມັນຕົ້ນກໍຫົວນ້ອຍເຂົ້ານ້ອຍເຂົ້າແລ້ວ ບໍ່ແມ່ນຫົວ ເປັນຮາກເດ້. ເພາະມັນເປັນພູພຽງແລ້ວພາກັນໄຖເດ້. ດິນເຊາະເຈື່ອນ ເຫັນແຕ່ຫີນເດນີ້ ແລ້ວນັ້ນໄປບຸກລຸກ ບຸກລຸກຫຍັງ? ບຸກລຸກປ່າແຫຼ່ງນ້ຳເນາະ ບຸກລຸກດິນສະຫງວນຂອງເມືອງຂອງແຂວງ ແລ້ວເຮັດລາມໄປເລີຍ. ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2026 ເຖິງ 2030 ໃຫ້ປາກົດຜົນເປັນຈິງນັ້ນ ແມ່ນມີຫຼາຍປັດໄຈທີ່ສຳຄັນ ແລະ ມີຫຼາຍບັນຫາທີ່ຈະຕ້ອງໄດ້ເອົາໃຈໃສ່ ເປັນຕົ້ນກໍແມ່ນການຈັດສັນທຶນຮອນໃນການຈັດຕັ້ງປະຕິບັດ. ທ່ານ ສຸກສະຫວັນ ໄຊສົມບັດ ສະມາຊິກສະພາແຫ່ງຊາດ ເຂດ 13 ແຂວງສະຫວັນນະເຂດ ໄດ້ສະເໜີໃຫ້ລັດຖະບານເຫັນຄວາມສຳຄັນໃນການພັດທະນາຊັບພະຍາກອນມະນຸດ, ການພັດທະນາຊົນນະບົດໃຫ້ມີຄວາມເຂັ້ມແຂງ ແລະ ສືບຕໍ່ແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດສັງຄົມ. ອີງໃສ່ໂຮງຮຽນເຕັກນິກວິຊາຊີບຢູ່ໃນປະເທດຂອງເຮົານີ້ ກໍຖືວ່າກໍຍັງອ່ອນເດ້ທ່ານປະທານເດ້ເນາະ, ບໍ່ມີງົບ ບໍ່ມີຫຍັງໄດ້ຊິມາສົ່ງເສີມໃຫ້ເຂົາເຈົ້າໄດ້ຮຽນຕິດພັນກັບເຕັກໂນໂລຊີຫຍັງທີ່ວ່າມັນກຳລັງເຮັດກິດຈະກຳຫຍັງຢູ່ໃນບ້ານເຮົານີ້ນະ. ນັກຮຽນເຮົານີ້ຄວນເຂົ້າໄປສຳຜັດແຕ່ເບື້ອງຕົ້ນ. ແລ້ວກະຄັນວ່າພວກທ່ານຢາກມາລົງທຶນກໍລົງ, ແຕ່ວ່າໃຫ້ບຸລິມະສິດແກ່ການສ້າງສີມືແຮງງານນີ້. ອັນນີ້ເຮົາພັດວ່າຢ້ານ, ແຕ່ວ່າບໍ່ເປັນການດຶງດູດນັກລົງທຶນ. ຂ້າພະເຈົ້າວ່າແນວໃດກໍມັນຊັບໃນດິນສິນໃນນ້ຳນະ, ບໍ່ແຮ່ປ່າໄມ້ຫຍັງຕ່າງໆ ມັນເປັນຂອງປະເທດຊາດພວກເຮົາຢູ່ແລ້ວ, ພວກເຮົາມີສິດກຳນົດ. ຖ້າວ່າເຈົ້າພໍໃຈ ເຈົ້າຍິນດີກໍຍິນດີໃຫ້ເຈົ້າມາລົງທຶນ, ແຕ່ເຈົ້າຕ້ອງໃຫ້ບຸລິມະສິດກັບສີມືແຮງງານ ຫຼືວ່າຊາວໜຸ່ມລູກຫຼານຂອງພວກເຮົານີ້ແຫຼະ. ອັນນີ້ພວກເຮົາມາແລ້ວ ມັນມາໂທດກັນແຕ່ວ່າບໍ່ມີສີມື. ໂອ້ ມັນກໍແມ່ນລະ, ຂອງເຮົາກໍບໍ່ໄດ້ໃຫ້ຄວາມສຳຄັນໃນການສ້າງສີມືແກ່ອັນນັ້ນ ນັກຮຽນເຮົານະ, ນັກຮຽນວິຊາຊີບນະ ທ່ານປະທານເນາະ. ພ້ອມນີ້ຍັງມີສະມາຊິກສະພາແຫ່ງຊາດຫຼາຍທ່ານກໍໄດ້ສະເໜີໃຫ້ປັບປຸງກົງຈັກໃຫ້ກະທັດຮັດ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຄວາມຮັດກຸມສອດຄ່ອງກັບແນວທາງນະໂຍບາຍຂອງພັກລັດວາງອອກ ເພື່ອເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2026 ເຖິງ 2030 ໃຫ້ປາກົດຜົນເປັນຈິງ.